ຕໍ່ທີ່ກະຊວງຍຸຕິທຳໄດ້ຈັດປາຖະກະຖາກ່ຽວກັບວັນສາກົນເພື່ອລົບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ໃນທ້າຍອາທິດທີ່ຜ່ານມາ. ໂດຍການເຂົ້າຮ່ວມຂອງທ່ານ ຄຳພັນ ບຸນພາຄົມ ຮອງລັດຖະມົນຕີ, ປະທານຄະນະກຳມະການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ກະຊວງຍຸຕິທຳ, ມີບັນດາຫົວໜ້າ ແລະ ຮອງກົມ, ຜູ້ຕາງໜ້າມູນນິທິເອເຊຍ ພ້ອມດ້ວຍສະມາຊິກແມ່ຍິງຈາກກະຊວງຍຸຕິທຳເຂົ້າຮ່ວມ. ທ່ານ ຄຳພັນ ບຸນພາຄົມ ໄດ້ກ່າວວ່າ ເພື່ອແກ້ໄຂບັນຫາຄວາມຮຸນແຮງຕໍ່ແມ່ຍິງ, ເດັກ ແລະ ແມ່ຍິງ ໄດ້ສຸມໃສ່ການປ້ອງກັນ ໂດຍໄດ້ເອົາການມີສ່ວນຮ່ວມຂອງເພດຊາຍໃນການປ້ອງກັນຄວາມຮຸນແຮງຕໍ່ແມ່ຍິງພາຍໃນບ້ານ ແລະ ຄອບຄົວ. ການປາຖະກະຖາເນັ້ນໃສ່ການສ້າງຄວາມເຂົ້າໃຈກ່ຽວກັບອຳນາດທີ່ບໍ່ເທົ່າທຽມກັນລະຫວ່າງຍິງຊາຍ, ເຊິ່ງເປັນຮາກເຫງົ້າຄວາມຮຸນແຮງ, ຄວາມເປັນຊາຍທີ່ເປັນບວກ, ສຸຂະພາບຈະເລີນພັນ ແລະ ສຸຂະພາບທາງເພດ ເພື່ອປ້ອງກັນຄວາມຮຸນແຮງ ແລະ ສົ່ງເສີມສຸຂະພາບ ແລະ ສິດທິຈະເລີນພັນຂອງແມ່ຍິງ. ນອກຈາກນັ້ນ, ຍັງເຮັດໜ້າທີ່ໂຄສະນາເຜີຍແຜ່ນະໂຍບາຍ, ລັດຖະທຳມະນູນ, ກົດໝາຍ ແລະ ສົນທິສັນຍາສາກົນຕ່າງໆ ທີ່ກ່ຽວຂ້ອງກັບສິດທິຂອງແມ່ຍິງ ແລະ ເດັກຍິງ, ຄວາມສະເໝີພາບຍິງຊາຍ ແລະ ການລົບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ ເພື່ອຮັບປະກັນໃຫ້ແມ່ຍິງລາວບັນດາເຜົ່າໄດ້ເຂົ້າເຖິງຂໍ້ມູນຂ່າວສານ ແລະ ຄວາມຮູ້ທີ່ເປັນປະໂຫຍດ ຜ່ານສື່ຕ່າງໆ ເປັນຕົ້ນທາງໂທລະພາບ, ວິທະຍຸ, ເຟສບຸກ, ວາລະສານ, ພ້ອມທັງໂຄສະນາປູກຈິດສຳນຶກ ແລະ ໃຫ້ຄວາມຮູ້ກ່ຽວກັບການປ້ອງກັນຄວາມຮຸນແຮງ ແລະ ບັນດາກົດໝາຍທີ່ກ່ຽວຂ້ອງ, ລວມທັງພາລະບົດບາດຂອງພາກສ່ວນທີ່ໃຫ້ການປົກປ້ອງຊ່ວຍເຫຼືອຜູ້ຖືກເຄາະຮ້າຍ, ໂດຍເນັ້ນໃສ່ການປ່ຽນແປງທັດສະນະຄະຕິ ແລະ ພຶດຕິກຳທີ່ບໍ່ຖືກຕ້ອງຂອງປະຊາຊົນ ເພື່ອສາມາດເຂົ້າເຖິງການບໍລິການກໍລະນີຖືກໃຊ້ຄວາມຮຸນແຮງ. ປັດຈຸບັນນີ້, ພັກ ແລະ ລັດຖະບານໄດ້ຖືເອົາເປັນສິ່ງສຳຄັນຕໍ່ກັບວຽກງານປົກປ້ອງແມ່ຍິງ ແລະ ເດັກນ້ອຍ, ເພາະວຽກດັ່ງກ່າວມີຄວາມສ່ຽງທີ່ຈະຕົກເປັນການຄ້າມະນຸດແບບຖືກກົດໝາຍຂອງລາວ, ການແຕ່ງດອງທີ່ບໍ່ຖືກຕ້ອງຕາມກົດໝາຍຂອງລາວ. ຈາກບັນຫາດັ່ງກ່າວມານັ້ນ, ມັນຈຶ່ງເປັນສິ່ງທ້າທາຍໃຫ້ແກ່ແມ່ຍິງ ແລະ ເດັກຕ້ອງໄດ້ຮັບຮູ້ຂໍ້ມູນຂ່າວສານຕ່າງໆ, ເຊິ່ງວັນສາກົນລົບລ້າງຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງໃນຄັ້ງນີ້ ແມ່ນເນັ້ນໃສ່ການປ້ອງກັນ ແລະ ການແກ້ໄຂບັນຫາຄວາມຮຸນແຮງຕໍ່ແມ່ຍິງ ແລະ ເດັກຍິງ. ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກມີຜົນກະທົບຢ່າງຫຼວງຫຼາຍຕໍ່ສຸຂະພາບ, ກຽດສັກສີ, ສະຫວັດດີພາບ ແລະ ຄວາມປອດໄພຂອງຜູ້ເຄາະຮ້າຍ. ຄວາມຮຸນແຮງຍັງສາມາດຫັນປ່ຽນເປັນຄວາມຮຸນແຮງແບບເຊິ່ງໜ້າໄດ້ຫຼາຍວິທີ, ລວມທັງການຄວບຄຸມແບບບັງຄັບ, ການຕິດຕາມ, ຄວາມຮຸນແຮງທາງຮ່າງກາຍ ຫຼື ກ້າວໄປເຖິງການຄາດຕະກຳແມ່ຍິງກໍສາມາດເກີດຂຶ້ນໄດ້.